ຂ້ອຍຂີ້ອາຍສຸດໆ ບໍ່ເວົ້າກັບໃຜເລີຍ, ແຕ່ຄົນທີ່ຂ້ອຍຮູ້ມັກເວົ້າຫຼາຍ. ອັນທີ່ຈິງນະ ເຈົ້າບໍ່ໄດ້ເປັນຄົນເວົ້າບໍ່ເກັ່ງ. ທີ່ຈິງເຈົ້າເປັນຄົນທີ່ເວົ້າເກັ່ງສຸດໆ, ແຕ່ພໍດີວ່າເວລາເຈົ້າຢູ່ກັບຜູ້ອື່ນ, ເຈົ້າແຄ່ຮູ້ສຶກບໍ່ປອດໄພ. ໜຶ່ງ ເຈົ້າຢ້ານເຂົາຕັດສິນ. ສອງ ຢ້ານເຂົາແບບບໍ່ເວົ້ານຳເຮົາເວລາເວົ້າກັບຜູ້ອື່ນ, ເຈົ້າກໍເລີຍງຽບໄວ້. ແລະ ມື້ນີ້ນິຊາມີວິທີແກ້, ວິທີແກ້ຂໍ້ທີໜຶ່ງເລີຍກໍຄື ໃຫ້ເຈົ້າເປັນຕົວເອງຄືເກົ່າ, ແຕ່ ແຕ່ຄ່ອຍໆ ແຕ່ຄ່ອຍໆສ້າງຄວາມຄຸ້ນເຄີຍ.